ຍປະຕິບັດຕາມຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ. ດັ່ງນັ້ນ, ມາໃນວັນທີ 19 ພະຈິກ 2025 ຜ່ານມາ, ກອງບັນຊາການ ປກສ ເມືອງກວັນ ຈຶ່ງໄດ້ຈັດພິທີດັ່ງກ່າວຂຶ້ນຢູ່ທີ່ສະໂມສອນຂອງຕົນ, ໂດຍເປັນກຽດເຂົ້າຮ່ວມຂອງທ່ານພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ທ່ານ ພາລັກ ຈັນທະວີໄຊ ຫົວໜ້າຄະນະຈັດຕັ້ງເມືອງກວັນ, ມີຄະນະພັກຄະນະບັນຊາ, ຫົວໜ້າຫ້ອງພະແນກ, ຫ້ອງການອ້ອມຂ້າງເມືອງ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານ ພັນໂທ ສາຍພອນ ຍົດທະວີໄຊ ຮອງຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2856 ລົງວັນທີ 3 ຕຸລາ 2025. ໃນນີ້ໄດ້ຕົກລົງແຕ່ງຕັ້ງພັນໂທ ພອນວິພັດ ໜູພັນ ເປັນຮອງກອງບັນຊາການ ປກສ ເມືອງກວັນ, ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ກໍເພື່ອປັບປຸງການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບໃຫ້ມີຄຸນນະພາບ ແລະ ຕອບສະໜອງທາງດ້ານໜ້າທີ່ການເມືອງໃນແຕ່ລະໄລຍະໃຫ້ມີຄວາມເຂັ້ມແຂງ. ໂອກາດນີ້ ທ່ານພັນເອກ ອຳພອນ ພັນມະຈັນ ຍັງໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະພັກຄະນະບັນຊາ ເອົາໃຈໃສ່ນຳພາຊີ້ນຳວຽກງານວິຊາສະເພາະໃຫ້ໜັກແໜ້ນເຂັ້ມແຂງ, ສອດຄ່ອງກັບສະພາບຕົວຈິງໃນແຕ່ລະໄລຍະ ດ້ວຍຄວາມຮັບຜິດຊອບສູງ, ມີແຜນການ, ມາດຕະການ ແລະ ການຈັດຕັ້ງປະຕິບັດໄດ້ຢ່າງຊັດເຈນ, ສຸມໃສ່ແກ້ໄຂວຽກງານວິຊາສະເພາະ, ຕ້ອງກຳໄດ້ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເອົາໃຈໃສ່ເຮັດວຽກງານ, ສ້າງພະລາທິການກັບທີ່ ເພື່ອປັບປຸງກົມກອງໃຫ້ກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ໃນຕອນທ້າຍຍັງໄດ້ມອບຄອມພິວເຕີຕັ້ງໂຕະຈຳນວນໜຶ່ງຊຸດ, ມູນຄ່າ 8,500,000 ກີບ ໃຫ້ແກ່ກອງບັນຊາການ ປກສ ເມືອງກວັນຕື່ມອີກ.